ປີໃໝ່ລາວ ຈະວາງກຳລັງເຈົ້າໜ້າທີ່ປະຈຳ 145 ຈຸດ ກວດກາທາດເຫຼົ້າຂອງຜູ້ຂັບຂີ່ ແລະ ອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນໃນການສັນຈອນໄປມາ. ທ່ານພັນໂທ ສັງຄົມ ຍົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃຫ້ສຳພາດຕໍ່ໜັງສືພິມຄວາມສະຫງົບໃນວັນທີ 10 ເມສາ 2026 ວ່າ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຮັບປະກັນຄວາມສະຫງົບປອດໄພບົນທ້ອງຖະໜົນຫຼວງ ໃນຂອບເຂດທົ່ວນະຄອນຫຼວງວຽງຈັນ ຕະຫຼອດໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ເຈົ້າໜ້າທີ່ພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກໍຄືເຈົ້າໜ້າທີ່ໜ່ວຍງານວິຊາສະເພາະ ໄດ້ສ້າງແຜນປ້ອງກັນຢ່າງຮັດກຸມ, ບັນຈຸກຳລັງເຈົ້າໜ້າທີ່ເຂົ້າປະຈຳການຢູ່ບັນດາຈຸດປ້ອງກັນ ແລະ ຈຸດກວດກາທົ່ວນະຄອນຫຼວງວຽງຈັນທັງໝົດ 145 ຈຸດ. ໃນນັ້ນ ມີຈຸດລົງໂຄສະນາສາມຈຸດ, ປະຈຳຈຸດປະຈຳປ້ອມ 69 ຈຸດ, ຈັດລະບຽບກວດກາຕາມສາຍທາງ 33 ຈຸດ, ຈຸດກວດກາ ແລະ ຄອຍເຫດ 10 ຈຸດ ແລະ ປະຈຳວັດມີເກົ້າຈຸດ, ໂດຍນຳໃຊ້ກຳລັງເຂົ້າຮ່ວມປ້ອງກັນທັງໝົດ 561 ສະຫາຍ, ປະກອບພາຫະນະຮັບໃຊ້ປະຈຳການປະຕິບັດວຽກງານຢ່າງຄົບຖ້ວນ. ສຳລັບໜ້າວຽກທີ່ຈະສຸມໃສ່ຈັດຕັ້ງປະຕິບັດມີຄື ໜຶ່ງ ຄວບຄຸມການສັນຈອນ, ອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນໃນການສັນຈອນໄປມາມີຄວາມສະດວກປອດໄພ. ສອງ ຕັ້ງຈຸດກວດກາທາດເຫຼົ້າໃນລົມຫາຍໃຈຂອງຜູ້ຂັບຂີ່ທົ່ວໄປ ແລະ ລົດຂົນສົ່ງຜູ້ໂດຍສານ. ສາມ ກວດກາຄວາມໄວລົດເກັງ, ລົດກະບະ, ລົດຈິບ, ລົດຂົນສົ່ງຜູ້ໂດຍສານ ແລະ ລົດບັນທຸກ. ສີ່ ກວດກາຜູ້ຂັບຂີ່ລົດຈັກ, ຜູ້ຊ້ອນທ້າຍ ຕ້ອງໃສ່ໝວກກັນກະທົບ ແລະ ສາຍຮັດຄາງໃຫ້ແໜ້ນ. ຫ້າ ກວດກາຜູ້ຂັບຂີ່ປະເພດລົດສີ່ລໍ້ຂຶ້ນໄປ ແລະ ຜູ້ໂດຍສານ ຕ້ອງໃສ່ສາຍຮັດນິລະໄພ. ຖ້າພົບເຫັນຜູ້ບໍ່ໃສ່ສາຍຮັດນິລະໄພ ຈະໄດ້ແນະນຳ ແລະ ຕັກເຕືອນ. ຫົກ ກວດກາການເສີມຕັ່ງນັ່ງ ແລະ ບັນທຸກຜູ້ໂດຍສານເກີນກຳນົດຂອງລົດໂດຍສານປະຈຳທາງ. ເຈັດ ຈັດລະບຽບຕາມສາຍທາງພາຍໃນເທດສະບານເມືອງ. ທັງນີ້ກໍເພື່ອເຮັດໃຫ້ຜູ້ໃຊ້ລົດໃຊ້ຖະໜົນໄດ້ຮັບຮູ້ເຂົ້າໃຈ, ເຄົາລົບລະບຽບກົດໝາຍ, ກົດລະບຽບ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ, ໃຫ້ມີສະຕິໃນການຂັບຂີ່ຍານພາຫະນະ ເພື່ອອຳນວຍຄວາມສະດວກໃຫ້ຜູ້ໃຊ້ລົດໃຊ້ຖະໜົນສັນຈອນໄປມາ ໃຫ້ມີຄວາມສະດວກ ແລະ ປອດໄພ, ປ້ອງກັນ ແລະ ສະກັດກັ້ນການລະເມີດກົດຈະລາຈອນທີ່ພາໃຫ້ເກີດອຸບັດຕິເຫດໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ທັງໝົດນີ້ເພື່ອເຮັດໃຫ້ການເກີດອຸບັດຕິເຫດ ແລະ ປາກົດການຫຍໍ້ທໍ້ຕ່າງໆຢູ່ໃນນະຄອນຫຼວງວຽງຈັນຊ່ວງບຸນປີໃໝ່ລາວຫຼຸດລົງ, ທັງເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວຂອງຊາວນະຄອນຫຼວງວຽງຈັນມີຄວາມສຸກ, ເບີກບານມ່ວນຊື່ນ ແລະ ມີຄວາມສະຫງົບປອດໄພ 100%.